ສະບາຍດີ ມື້ນີ້ເປັນວັນທີ 9 ເດືອນເມ ຫຼືວ່າເດືອນ 5 ຢູ່ບ້ານນາຍາງ ບ້ານນາຍາງ ເມືອງນາຊາຍທອງເດີ. ທາງເຂົ້າມານີ້ລະແມ່ນອັນນ່າ ຈາກເລກ 13 ຄັນມາແຕ່ທາງວຽງລະລ້ຽວຊ້າຍເຂົ້າມາ ຄັນມາແຕ່ທາງອັນນ່າເໜືອລະແມ່ນລ້ຽວຂວາເຂົ້າມາເນາະ ບ້ານນາຍາງ ນາຍາງ ເມືອງນາຊາຍທອງເດີ. ລະຫວ່າງກາງແຖວຫົວຂົວນາຊອນ. ຕອນນີ້ລົດກຳລັງເຂົ້າມາ ແລ້ວກະເພິ່ນກະຕິດປ້າຍບອກວ່າມາສະຖານທີ່ໂຕນີ້ເນາະ. ສະຖານທີ່ໂຕນີ້ລະ ເພິ່ນຊິສ້າງວັດ. ໂຕນີ້ກະໜ້າສົນໃຈ ເພາະວ່າເປັນສັດທາທີ່ວ່າສູງສົ່ງ ທີ່ວ່າຍິ່ງໃຫຍ່ທີ່ສຸດ ທີ່ວ່າບໍ່ເຄີຍມີມາໃນປະຫວັດສາດ. ມອບທີ່ດິນໃຫ້ອາຈານລິນວ່າຊັ້ນ ສຸຈິໂຕ. ຜູ້ຖວາຍດິນລະແມ່ນຊື່ເພິ່ນວ່າທ່ານສົມບູນ ເນຕິບັນດິດ ເນຕິບັນດິດ ແລ້ວກະພ້ອມດ້ວຍເມຍເພິ່ນ ນາງຂັນກາບ ກິດຕິສັກ. ຕອນນີ້ເຮົາບໍ່ຮູ້ວ່າດິນນີ້ຫຼາຍໜ້ອຍເອເກີປານໃດ ເຮົາບໍ່ຮູ້ຈັກ ແຕ່ວ່າເຮົາຊິເຂົ້າໄປຖາມເລາະສຳພາດເບິ່ງທາງໃນເປັນໃດ. ທີ່ນີ້ເຮົາກະບໍ່ເຄີຍມາຈັກເທື່ອ ແຕ່ວ່າຊິເປັນວັດແຫ່ງໜຶ່ງ ອີກແຫ່ງໜຶ່ງ. ວັດໂຕນີ້ຊິເປັນຢູ່ລະຫວ່າງກາງອັນນ່າ ບ້ານນາຍາງກັບບ້ານນາຊອນເດີ. ຊິເປັນວັດໃໝ່. ຄົນເຂົາເຈົ້າກະມາຫຼາຍອີ່ຫຼີ ມາທາງ ໄດ້ຍິນວ່າມາທາງຝັ່ງໄທກະມາ ແລ້ວກະທາງຝັ່ງໄທຝັ່ງລາວ ພີ່ນ້ອງຝັ່ງໄທຝັ່ງລາວ. ເຮົາຊິເຂົ້າໄປສຳພາດເບິ່ງວ່າເປັນຈັ່ງໃດ. ແລ້ວກະມີພວກຕຳຫຼວດຍາມ ເປັນຍ່ານເປັນຍ່ານ. ຕະກີ້ໄດ້ຍິນວ່າເພິ່ນ ບ່ອນນີ້ເປັນບ່ອນລ້ຽງງົວຂອງເພິ່ນເນາະ ລ້ຽງງົວລ້ຽງສັດ. ໃນທີ່ເຮົາເຫັນກະເຫັນໂຕສັດ ໂຕນະ ນົກຮີມູບໍ ສວນຄອກຮີມູຢູ່ຫັ້ນລຽບຮ້ອຍແລ້ວ. ບາດນີ້ເພິ່ນເກີດໃຈສັດທາ ແລ້ວກະຊິຖວາຍດິນຕອນນີ້ໃຫ້ເຮັດວັດ ພະອາຈານລິນ ສຸລິນ. ເນີ້ຍ ບັນຍາກາດຕອນນີ້ລົດຫຼາຍ ແລ້ວກະທາງຫຼັງກະມີບ່ອນຈອດລົດຕື່ມອີກ. ແນ່ນອນຕ້ອງມີບ່ອນຂາຍເຄື່ອງ ຫຼືວ່າໂຮງທານ. ຈັ່ງໃດກະໄປພ້ອມໆກັນເບິ່ງກັນ. ຕະກີ້ກະ ອັນນີ້ອາດຈະເປັນບ້ານເຮືອນຖຽງເພິ່ນຕະກີ້ຢູ່ແລ້ວ ໂຕນີ້ເຮືອນຖຽງເຮືອນຫຍັງເພິ່ນ ເພິ່ນເຄີຍຢູ່ນີ້ມາດົນແລ້ວ. ສະບາຍດີເດີ. ແລ້ວເພິ່ນກະ ຕອນນີ້ເຮົາມີໝູ່ອີກຜູ້ໜຶ່ງ ເພິ່ນຊິພາໄປເລາະທ່ຽວຫຼິ້ນ ເພາະວ່າເພິ່ນຮູ້ຈັກຂໍ້ມູນເລື່ອງອັນນ່າວັດແດ່ ເລື່ອງອັນຄວາມເປັນມາຂອງວັດໂຕນີ້ວ່າຊິເຮັດເປັນໄປຈັ່ງໃດ. ສະບາຍດີ ຂ້າພະເຈົ້າຊື່ຄຳເຜີຍ. ມື້ນີ້ເປັນວັນທີ 9 ເດືອນ 5 ທີ່ວ່າເປັນງານທີ່ຖວາຍທີ່ດິນຈະສ້າງວັດໃຫ້ແກ່ອາຈານລິນ ທີ່ເພິ່ນມີສັດທາ ແລ້ວກະມີເຈົ້າສັດທາທັງຫຼາຍ ແຕ່ວ່າສ່ວນໃຫຍ່ຜູ້ທີ່ສັດທາໃຫຍ່ຄືທ່ານສົມບູນເນາະ ທ່ານສົມບູນນາມສະກຸນບໍ່ຮູ້ ແຕ່ວ່າຕໍ່ໄປພວກຂ້າພະເຈົ້າຈະພາໄປເບິ່ງພິທີມອບ ຫຼືວ່າຜູ້ທີ່ອຸປະຖຳ. ອັນນີ້ກໍຄືປ້າຍທີ່ວ່າເພິ່ນພິທີຖວາຍທໍລະນີສົງສ້າງວັດ. ວັນທີ 9 ເດືອນ 5 9 ເດືອນ 5 ເນາະ. ສັດທາໃຫຍ່ກໍຄືທ່ານສົມບູນເນາະ ກັບພັນລະຍາຂອງເພິ່ນ ນັ້ນເມຍເພິ່ນດີເນາະ. ຍັງມາ ຕໍ່ໄປ ຍັງຊິມາຢູ່. ຍັງຊິມາຫຼາຍຢູ່ ແຕ່ຕໍ່ໄປຊິໄປເບິ່ງພິທີມອບ ທາງສົງເພິ່ນມອບເນາະ. ໄປເບິ່ງວ່າ ໄປນຳຕາມໆກັນວ່າເປັນແນວໃດເນາະ. ຄອບຄົວກິດຕິສັກ ປັດຈຸບັນຢູ່ບ້ານອີໄລ ເມືອງນາທອງ ນະຄອນຫຼວງວຽງຈັນ. ນີ້ກະແມ່ນ ຂ້າພະເຈົ້າ ພວກແມ່ອອກທັງຫຼາຍທີ່ວ່າເພິ່ນມາວັດ ມາຖວາຍ. ແລະ ບັນດາມິດສະຫາຍທີ່ມີຄວາມ ສະບາຍດີ ສັດທາໃນພະພຸດທະສາສະໜາ. ຝູງຂ້າພະເຈົ້າຈຶ່ງມີຄວາມຍິນດີຖວາຍດິນ. ເຫັນບໍ່? ນີ້ຄືຕອນເພິ່ນກຳລັງປະກາດຖວາຍດິນສ້າງວັດ ພະສົງເພື່ອເປັນ ມາຕິດຕາມກັນ ກໍມາມອບໃຫ້ເລີຍ ພະສາສະໜາ ແລະກໍເປັນທໍລະນີສົງ ເພື່ອນຳໃຊ້ດິນຕອນດັ່ງກ່າວໃຫ້ເປັນປະໂຫຍດຕໍ່ພຸດທະສາສະໜາ. ດິນຕອນດັ່ງກ່າວໄດ້ຕັ້ງຂຶ້ນບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ອັນນີ້ຄືທ່ານສົມບູນເນາະ ເພິ່ນກຳລັງປາໄສພິທີມອບຖວາຍດິນໃຫ້ແກ່ວັດອາຈານລິດ. ອັນນັ້ນເພິ່ນເປັນສົມບູນບໍ່? ເຈົ້າຂອງເພິ່ນນະ. ນີ້ຄືທ່ານສົມບູນ ໂອ້ ສັດທາໃຫຍ່ ສັດທາໃຫຍ່. ຊື້ເນາະ ບໍ່ແມ່ນດິນທີ່ ດິນລັດດິນຫຼວງຊັ້ນນະ. ໂອ້ ເປັນດິນຂອງເພິ່ນເອງ. ແມ່ນ. ເວົ້າ ຈຶ່ງໄດ້ເຮັດເອກະສານເນາະ ເພື່ອເປັນໃບຢັ້ງຢືນ ແລະ ທັງຫຼາຍເນາະ ເພື່ອວ່າໃຫ້ພາກສ່ວນທີ່ກ່ຽວຂ້ອງເນາະ ໃຫ້ຮັບຮູ້ເນາະ ແລ້ວກະຈຶ່ງ ເພິ່ນນີ້ເປັນຢູ່ບ້ານອີໄລບໍ່? ແມ່ນ. ແຕ່ບ້ານອີໄລ ເພິ່ນຢູ່ບ້ານອີໄລ ປັດຈຸບັນຢູ່ອີໄລ. ອໍ ລາວເປັນນັກທຸລະກິດຜູ້ໜຶ່ງ ນັກທຸລະກິດປະຈຳເມືອງນາຊາຍທອງ ນາຊາຍທອງ. ມອບໃຫ້ແກ່ພຸດທະສາສະໜາເປັນດິນທີ່ບໍລິສຸດເນາະເຈົ້າ. ໃນທີ່ສຸດນີ້ ຂ້າພະເຈົ້າກໍ ດິນບໍລິສຸດ ຂອບອົກຂອບໃຈເນາະ ຄູບາອາຈານເນາະ ແລ້ວກໍບັນດາການນຳພັກລັດ ແລະກໍບັນດາພໍ່ແມ່ປະຊາຊົນເນາະ ທີ່ວ່າມາຮ່ວມເປັນສັກຂີພິຍານເນາະ ກໍຕ້ອງບອກຂ້າພະເຈົ້າດ້ວຍ ຂໍຂອບໃຈ. ນັ້ນກໍຄືຄຳປາໄສຂອງທ່ານສົມບູນເນາະ ທ່ານພຸ້ນໄປ ທີ່ເພິ່ນເຮັດພິທີມອບໝາຍເລື່ອງດິນ. ອັນນັ້ນຄືພັນລະຍາຂອງເພິ່ນ ພັນລະຍາບໍ່? ຂ້ານ້ອຍກໍຂໍຂອບອົກຂອບໃຈຫຼາຍໆກັບຍາດຕິທຳທັງຫຼາຍທີ່ມາຮ່ວມງານໃນມື້ນີ້ເນາະ. ໂດຍ ປຶ້ມໃຈ ດີໃຈແຮງ ເວົ້າຈົນບໍ່ອອກ ເວົ້າຈົນບໍ່ເປັນເນາະ. ໂດຍ ຂອບໃຈຫຼາຍໆ. ໃນປະເທດລາວນີ້ກໍຖືວ່າໜ້ອຍຄົນທີ່ສຸດທີ່ວ່າເຮັດແນວນີ້ໄດ້ເນາະ. ແມ່ນ ຂອບໃຈ. ຖ້າວ່າບໍ່ມີປັດໄຈຫຼາຍກໍຖວາຍບໍ່ໄດ້. ນີ້ກໍຄື ຄັ້ງຍິ່ງໃຫຍ່ເນາະ ທີ່ວ່າ ຄັ້ງຍິ່ງໃຫຍ່ຂອງທີ່ວ່າຄອບຄົວສົມບູນ ສາມາດເຮັດໄດ້. ແມ່ນ ການຕັດສິນໃຈ ຕັດສິນໃຈ ເພາະວ່າມອບຖວາຍດິນໃຫ້ວັດ ຕັດສິນໃຈໄດ້ ທີ່ດິນເພື່ອໃຫ້ເປັນທໍລະນີສົງ. ລຳດັບຕໍ່ໄປ ຂໍຖືເປັນກຽດ ຖ່າຍເອົາໄປດູ. ເອົາ ບັດນີ້ເຮົາຊິໄປໃສໃນບັດນີ້? ນີ້ຈະພາໄປເລາະຊົມ ເພາະວ່າພວກສັດທາເພິ່ນທີ່ມາບໍລິຈາກ ຫຼືວ່າໂຮງທານ ໂຮງທານ ໂຮງຫຍັງ ໄປເລາະໆ ວ່າມີຫຍັງແດ່ເນາະ. ມັນມີຫຍັງແດ່? ໂຕນີ້ແມ່ນຫຍັງນີ້? ໂຕນີ້ແມ່ນ ແມ່ນຕູ້ຮັບບໍລິຈາກ ໂອ້ ແລ້ວກໍແມ່ນຂອງພວກສຸກເສີນ ສຸກເສີນເນາະ. ເຂົາເຈົ້າມີໃຜເປັນລົມເປັນວິນ ມີຢາດົມ ແກ້ວິນແກ້ວຽນ ລອງໄປດົມເບິ່ງຕິ ເປັນແນວໃດ? ລອງເອົາເບິ່ງຕິ ໃສ່ ນີ້ແມ່ນ ໂອ້ ອັນນີ້ ອັນນີ້ແມ່ນ ເອົາໃສ່ຫຍ້າຝ້າຍນີ້ລະດົມໆ ໃຊ່ປະ? ລອງດູ ເຮົາກໍໄດ້ເອົາຜູ້ລານຕິ. ຂໍອະນຸຍາດເນາະ ມາຈາກໃສ? ອັນນີ້ມາຈາກອັນອາສາ ມ.ປາຍ ອີໄຫຼ. ໂອ້ ບ້ານອີໄຫຼ. ໂອ້ ອັນ ເອົາ ຂໍອະນຸຍາດນະ. ເປັນລົມນີ້ແປວ່ານັ່ງຂຶ້ນໂລດຫວາ? ໂອ້ ໄດ້ເລື່ອງຄັກເລີຍເນາະ. ໄປ ຂໍຍ່າງໄປຕໍ່ບັດນີ້. ຫົວໜ້າເພິ່ນຊິພາໄປໃສ? ນີ້ກໍແມ່ນລົດອຳບູແລນທີ່ວ່າ ອຳບູແລນເນາະ ກູ້ໄພ. ມັນຮ້ອນຫຼາຍ ອາກາດມັນເອົ້າ ສ່ວນຫຼາຍມັນ ມັນຕ້ອງມີຢາດົມເດ້ເນາະ. ດີ ເຂົາເຈົ້າເຮັດຢາດົມໃຫ້. ອັນນີ້ກໍອີກຜາມໜຶ່ງຕົວະຊັ້ນນະ ອີກຜາມໜຶ່ງ ເພາະວ່າຜາມນັ້ນມັນເຕັມ. ຜາມໜຶ່ງກໍມີ ຜາມນັ້ນເຕັມ. ນີ້ຂອງກິນນີ້ ຖາມເລື່ອງຂອງກິນນີ້ມາຈາກໃສ? ຮູ້ດູເປັນແນວນີ້ນະ ກິນ. ສະບາຍດີແມ່ຕູ້ ສະບາຍດີ. ຂໍໂທດນະ ຂໍມາຈາກບ້ານໃດເນາະ? ມາແຕ່ບ້ານສົມສະໜຸກ ເມືອງຫາດຊາຍຟອງ. ໂອ້ ຫາດຊາຍຟອງ. ໂອ້ ມາແຕ່ໄກເຕີບເດ້ເນາະ. ແມ່ນ ມາແຕ່ໄກເນາະ. ໂດຍ ຕັ້ງມາຮ່ວມໃນງານນັ້ນ ພິທີມອບ ມາຮ່ວມໃນງານນັ້ນ ພິທີມອບ ພະອາຈານລິນນີ້ລະ. ໂອ້ ພະອາຈານລິນ. ເອົາ ໄປ ຂອບໃຈເດ້. ອັນຂອງກິນນີ້ມາແຕ່ໃສພຸ້ນຫວາ? ມັນບ່ອນບໍລິຈາກຫວາ? ບ່ອນບໍລິຈາກ ບ່ອນໂຮງທານເພິ່ນ ຫວາ? ເຈົ້າ. ເຈົ້າ ຂອບໃຈ. ຂອບໃຈຫຼາຍ. ເອົາ ອັນນີ້ແມ່ນຫຍັງ? ສະບາຍດີ. ອັນນີ້ມາຈາກບ້ານໃດເນາະ? ບ້ານນາຍາງ. ນາຍາງເຮົານີ້ຫວາ? ແມ່ນແລ້ວ ບ້ານນາຍາງ. ໂອ້ ບ້ານນາຍາງເຮົາ. ເວົ້າໂລດ ເວົ້າໂລດນ້ອງ ເວົ້າຫຍັງເວົ້າໂລດ. ອັນນີ້ແມ່ນບໍລິຈາກ ໂຮງບໍລິຈາກຕົວະບໍ? ໂຮງບໍລິຈາກ ໂຮງທານເນາະ ໂຮງທານ. ໂຮງທານ ໂຮງທານ. ອະນຸບານ ໃຫ້ນ້ອງຕ້ອງຕຳ. ຂອບໃຈ. ຂອບໃຈຫຼາຍໆ. ໄດ້ຢາດົມແລ້ວຫວາ? ຢ່າລືມຢາດົມເດີ ມື້ນີ້ຮ້ອນຫຼາຍເດີນີ້ນະ. ເພິ່ນສີດຢາດົມໃສ່ອັນຝ້າຍ. ເອົາເລີຍ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ໄປເອົາໄມ້ໃຫ້ກໍໄດ້. ດູບ້ານເຮົານະ ມີໂຮງຖອກໂຮງທານ. ໂອ້ ມີແຕ່ພວກໃຈບຸນ. ໂອລ້ຽງບໍ່ນີ້ ຖັງບັກໃຫຍ່ນີ້ນະ ໂອລ້ຽງບໍ່? ໂດຍ. ໃກ້ຊິເລີ່ມແລ້ວ ກັບຊິອັນນັ້ນ ເລີ່ມຈັກໜ້ອຍ. ເອົາ ຈັກໜ້ອຍຊິກັບມາກິນໂອລ້ຽງ. ສະບາຍດີ. ເອົາເລີຍ ເອົາເລີຍ. ໂອ້ ຂໍອະນຸຍາດ. ສະບາຍດີ ສະບາຍດີ. ອັນນີ້ແມ່ນມີຫຍັງເນາະ? ອັນນີ້ໄຂ່ກະທະກັບປໍເປ້ຍທອດຄ່ະ. ອັນນີ້ແມ່ນຫຍັງວະ? ມາແຕ່ໃສ? ໄຂ່ຫຼາຍແທ້ນີ້. ໄຂ່ດາວ. ໄຂ່ດາວ. ມາຈາກຝັ່ງນັ້ນຫວາ? ຜົມມາຈາກປະເທດໄທ. ໂອ້ ມາຈາກປະເທດໄທເດີ ນີ້ເດີ ມາຈາກປະເທດໄທເຮົາເດີ. ມາຈາກບ້ານນາສີດາ. ເອົາສຳພາດ ບ້ານນາສີດາ ຕຳບົນກາງໃຫຍ່ ບ້ານຜືຄ່ະ. ໂອ້ ອຸດອນຄ່ະ. ອຸດອນ. ອຸດອນບໍ? ອຸດອນ ອຸດອນ ພີ່ນ້ອງຈາກອຸດອນ. ນີ້ກໍເພິ່ນ ປໍເປ້ຍມາຈາກ ປໍເປ້ຍມາຈາກເມືອງເລີຍຄ່ະ. ອໍ ນີ້ມາຈາກເມືອງເລີຍ. ນຳໂດຍພໍ່ຊ້າງແມ່ຊ້າງເຈົ້າຄ່ະ. ຍິນດີເດີ ຍິນດີເດີ. ດີໃຈ ຍິນດີຕ້ອນຮັບພີ່ນ້ອງ ຈາກຕ່າງປະເທດ ກໍຄືປະເທດເພື່ອນບ້ານ. ຍິນດີຈາກ ເປັນຕົ້ນແມ່ນປະເທດໄທ. ປະເທດໄທ ປະເທດໄທ ປະເທດລາວ. ເຈົ້າ ຫຼາຍໆເດີ ຍິນດີຕ້ອນຮັບພີ່ນ້ອງມາຈາກຝັ່ງນັ້ນ. ໄປ ເຮົາກໍຕາມທີມງານເຮົາໄປບັດນີ້. ໂອ້ ອັນນີ້ແມ່ນຄົວໝີ່ເດ້ບາດນີ້ເນາະ. ອັນນີ້ແມ່ນໂຮງທານ. ນີ້ກໍໂຮງທານອີກຄົນໜຶ່ງ. ສະບາຍດີ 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 ສະບາຍດີ. ເກັບຂີ້ເຫຍື້ອເດີພີ່ນ້ອງ. ສະບາຍດີ ມາຈາກໃສເນາະ? ແນ່ ມັນກໍຕ້ອງເປັນອັນນັ້ນ. ນີ້ບໍ? ມາແຕ່ ນີ້ ບ້ານນາຄູນນ້ອຍ. ນີ້ມາແຕ່ນາຄູນນ້ອຍ. ບ້ານນາຄູນນ້ອຍເຮົາ. ຄອບຄົວແມ່ຄຳຜຸຍ ສິງດາລາ ພ້ອມດ້ວຍລູກຫຼານ. ໂອ້ ນີ້ເປັນໂຮງທານຂອງ ນີ້ເປັນໂຮງທານ ເອົາໂຮງທານຂອງເພິ່ນມາ. ມາຈາກນາຄູນນ້ອຍ. ດີແລ້ວ ສ້າງບຸນສ້າງຫຍັງນຳກັນເນາະ ເພາະວ່າອັນນີ້ເພິ່ນຊິສ້າງວັດໃໝ່ໃຫ້ຈົນໄດ້ບໍ່ ຫຼືວ່າ ເພິ່ນ ມື້ນີ້ໃຫ້ແມ່ນເພິ່ນຖວາຍ ຖວາຍດິນ ເປັນທໍລະນີສົງ. ຮູ້ຈັກຢູ່ວ່າດິນນີ້ຫຼາຍປານໃດ? ດິນປະມານ 3 ເຮັກຕາປາຍ. 3 ເຮັກຕາ. ຕາມໄດ້ຍິນເພິ່ນ. ເອົາເລີຍ. ນ້ຳກາເຟບໍ່? ກາເຟບໍ່ເອົາ ມັນຫວານ ເພາະວ່າຢາກໄດ້ແຕ່ນ້ຳລາ. ອັນນີ້ເປັນນ້ຳດອກອັນຊັນ. ດອກອັນຊັນ. ໃສ່ໝາກນາວ ໃສ່ເຕີຍຫອມ ແບບນີ້ນະ. ໂອ້ ຊົງໜ້າຊົງແຊບເນາະ. ນີ້ອາດຈະແມ່ນກາເຟໄທເນາະ. ເອົາ ຊານົມໄທ. ຈັ່ງວ່າກັບມາກິນເນາະ. ຈັ່ງວ່າກັບມາ ໄປເລາະເບິ່ງໃໝ່. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ຂອບໃຈຫຼາຍ ສະບາຍດີ. ເຈົ້າ ສະບາຍດີ. ຂໍຖາມແດ່ເນາະ ມາຈາກບ້ານໃດ ເມືອງໃດເນາະ? ມາຈາກອັນບໍລິສັດທິບປະຈັນຂອງປະທານເຮົາເອງ. ໂດຍ ແມ່ນ ແມ່ນເບິດເລີຍແຫຼະ. ໂດຍ ແມ່ນ ຂອງໂຮງທານຂອງປະທານເພິ່ນ. ບ້ານອີໄລນີ້ແຫຼະ. ໂດຍ ບ້ານອີໄລ. ບ້ານອີໄລເຮົາ ໃກ້ໆນີ້ແຫຼະ. ໂອ້ ດີແລ້ວເລີຍ ມີນ້ຳໃຈສູງສົ່ງເນາະ. ເຈົ້າ ຂອບໃຈ. ໂດຍ ເຈົ້າ ຂອບໃຈ. ເຈົ້າ ຂໍຖາມແດ່ ມາຈາກບ້ານໃດ ເມືອງໃດເນາະ? ມາຈາກບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ເປັນຈັ່ງໃດ ຄືຄວາມຮູ້ສຶກທີ່ໄດ້ມາວັດອາຈານລິນໂດຍສະເພາະ? ເຈົ້າ ຮູ້ສຶກວ່າຕື່ນເຕັ້ນ ແລະກະດີໃຈທີ່ໄດ້ມາວັດອາຈານລິນໃນຄັ້ງນີ້ເນາະ. ເຈົ້າ ຂອບໃຈ ຂອບໃຈ ເຈົ້າ ຂອບໃຈຫຼາຍໆ ເຈົ້າ ຫຼາຍໆ. ດຽວ ອັນນີ້ແມ່ນ ຕູ້ໂອ ສະບາຍດີ ພໍ່ຕູ້ເຮົາເອງ. ເປັນຈັ່ງໃດພໍ່ຕູ້ ມີຄວາມຮູ້ສຶກວ່າການທີ່ມາວັດອາຈານລິນ ມີການຮູ້ສຶກຄວາມດີໃຈຫຼາຍ ເພາະວ່າໄດ້ມາຮ່ວມກິນຮ່ວມທານນຳເພິ່ນ ວັດອາຈານລິນເນາະ ມື້ນີ້ນະ. ແລ້ວຂອບໃຈ. ແລ້ວວັດນີ້ ແລ້ວນີ້ ວັດນີ້ເກີດຂຶ້ນດຽວນີ້ບໍ່ ຫຼືວ່າກຳລັງຊິສ້າງຕໍ່ເຮັດນີ້? ວັດນີ້ກຳລັງຈະເລີ່ມຕໍ່ມື້ນີ້ ການມອບໝາຍທີ່ດິນດອນເພິ່ນໃຫ້ສ້າງວັດສ້າງວານີ້ນະ ແມ່ນມື້ນີ້. ເປັນມູນຄ່າເທົ່າໃດ ຮູ້ຈັກຈຳໄດ້ບໍ່? ບໍ່ຮູ້ບໍ່? ຮູ້ນະເພິ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາ ຂອບໃຈຫຼາຍໆ. ເອົາ ເຈົ້າ ສະບາຍດີ ສະບາຍດີເດີ ສະບາຍດີເດີ ໂຮງທານເຮົາ. ມາຈາກບ້ານໃດເມືອງໃດເນາະ? ມາແຕ່ບ້ານອີໄລ ເມືອງນາຊາຍທອງ. ໂອ້ ສັດທາບ້ານອີໄລເຮົາມາແຮງເວີຍເນາະ ມາ ອີໄລເຮົາມາແຮງ ເພາະວ່າສັດທາ ສັດທາສົມບູນແມ່ນແຫຼະ ເປັນເຈົ້າພາບ. ສັດທານ້ຳ ຊີມໄປຈອກໜຶ່ງແລ້ວ ແຊບຫຼາຍ ຂອບໃຈຫຼາຍໆເດີ. ອັນນີ້ເປັນນ້ຳຫຍັງອັນນີ້? ນ້ຳຊາຂຽວ ຊາຂຽວ. ແຊບ ຮັບປະກັນຫຍັງເກາະ? ຮັບປະກັນຄວາມແຊບ. ຊີມໝົດແລ້ວບໍ່? ບັດກັບມາຊະ ຮັບປະກັນຄວາມແຊບ. ຂອບໃຈເດີ ເດີ. ສະບາຍດີໝົດທຸກຄົນ. ເປັນຈັ່ງໃດ ມາແຕ່ໃສ? ມາແຕ່ບ້ານໃດເນາະ? ມາແຕ່ບ້ານນາຊອນ. ໂອ້ ນາຊອນເຮົາເອງ ນາຊອນ ນາຊອນ. ມີຫຍັງແດ່ທີ່ ມີນ້ຳ ຕຳບັກຫຸ່ງ ຂົ້ວໝີ່ ແກງໜໍ່ໄມ້. ອັນນີ້ແມ່ນ ອັນນີ້ຈື່ໄດ້ ນີ້ແມ່ນຮອງນາຍບ້ານ ບ້ານນາຊອນ. ໂອ້ ຂໍສຳພາດແດ່ ເປັນຈັ່ງໃດ ມີຄວາມຮູ້ສຶກຈັ່ງໃດເນາະ ທີ່ໄດ້ມາວັດອາຈານລິນ? ໂອ້ ດີໃຈຫຼາຍເດີ ຖືວ່າມີວາສະໜາເດີ ໄດ້ມາຮ່ວມກິນຮ່ວມທານນຳເພິ່ນ. ເຈົ້າ. ຮູ້ສຶກວ່າແບບນັ້ນແຫຼະ ໄດ້ບຸນ ຫຼາຍ ມີຈິດໃຈທານເນາະ ກິນທານ ແປວ່ານ້ຳໃຈສູງສົ່ງ. ບ້ານເຮົາເປັນແນວນັ້ນແຫຼະ. ອັນນີ້ແມ່ນເຂົ້າຈີ່ທາໄກ່ປາແດກ. ອັນນີ້ຂໍໂທດເດີ ມາແຕ່ບ້ານໃດເມືອງໃດ? ມາແຕ່ບ້ານນາແຮ ນາແຮ ເມືອງສີໂຄດ. ໂອ້ ມາໄກ. ໂອ້ ມາໄກ. ອັນນີ້ແມ່ນ ສີໂຄດ ຂອງບ້ານນາແຮເນາະ. ໂດຍ ເມືອງສີໂຄດ. ແຕ່ວ່າໄມ້ໜຶ່ງສອງໄມ້ນີ້ກໍອີ່ມໄປແລ້ວເນາະນີ້ເນາະ. ໂດຍ ເຂົ້າຈີ່ໄຂ່ນີ້ ແປັບດຽວເດີ ທາໄຂ່ນີ້. ໂອ້ຍ ຂາຍດີເດ້ ເຂົ້າຈີ່ທາໄຂ່ມັນກິນງ່າຍເດ້ ເພາະມັນມີໄມ້ຈັບໄປໄດ້ສະບາຍເດ້. ແມ່ປ້າໄດ້ມາແຕ່ໃສ? ມາແຕ່ບ້ານສົມສະໜຸກ. ຈຸ້ມປາແດກຫວາ? ສົມສະໜຸກຢູ່ໃສລະ? ພຸ້ນ ທາງທ່າເດື່ອພຸ້ນ. ໂອ້ ບ້ານສົມສະໜຸກທ່າເດື່ອ ທ່າເດື່ອພຸ້ນນະ. ໂອ້ ກໍໄກເຕີບເນາະ. ນີ້ລະເຂົາວ່າບ້ານເຮົາສັດທາ. ແມ່ນ. ມີສັດທາແລ້ວມັນໄປໂລດ ຄົນລາວເຮົາບໍ່ໄວ້ໃສລະ ຄົນລາວຄົນໄທເຮົາເນາະ. ໄປ ບາດນີ້ຍ່າງໄປຕໍ່. ຂອບໃຈ. ແລະເດີ ຄົນລາວຄົນໄທເຮົາ. ແກງໜໍ່ໄມ້. ໂອ້ ອັນນີ້ເປັນແກງໜໍ່ໄມ້ບໍ່ນີ້ນະ? ໂອ້ ແກງໜໍ່ໄມ້ ແກງໜໍ່ໄມ້. ຈັ່ງຖາມເພິ່ນຊື່ໆກໍໄດ້ ແລ້ວຊິກັບມາເອົາແນ່ນອນວ່າແກງໜໍ່ໄມ້. ເຈົ້າ ສະບາຍດີ ມາແຕ່ໃສນີ້ ແກງໜໍ່ໄມ້ນີ້? ຫົວໂນນພູ. ຫົວໂນນພູ. ໂດຍ ບ້ານເຮົາເອງນີ້. ແມ່ນແຫຼະ. ເອົ້າ ອັນບ້ານຫົວໂນນພູຕ່າງຫາກຫວາ? ບ້ານຫົວໂນນພູ ກໍດຽວກັນ ແຕ່ວ່າມັນນັ້ນ. ແລ້ວນາຍາງຢູ່ໃສບາດນີ້? ເຂດນີ້ໄປແມ່ນ ເຂດນາຍາງ. ໂອ້ ຄັນຕົວເອງນີ້ບໍ່ຮູ້ ງົງໆຕະຫຼອດເລີຍ. ໄປ ເອົາ ເຈົ້າໜ້າທີ່ມານຳ. ໂອ້ ຂອງກິນເຍອະແຍະມື້ນີ້ຫຼາຍ ຂອງໂຮງທານ ຂອງຟຣີເດີພີ່ນ້ອງເດີ ຂອງຟຣີກິນຟຣີ. ນີ້ມາຈາກໃສນີ້? ເອີຍ ເອົາບ້ານເຮົາຢູ່ບາດນີ້ ສຳພາດຢູ່ບາດນີ້. ສະບາຍດີ. ເຂົ້າຈີ່ປາເຕ້ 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 ບໍ່ແມ່ນ ເຂົ້າຈີ່ໃສ່ນົມ ເຂົ້າຈີ່ໃສ່ນົມບໍ່? ອັນນີ້ຄືຊິແມ່ນບ້ານນາຊອນ. ແມ່ນ. ນົມມາຈາກນາຊອນນີ້. ແມ່ນ. ໃສ່ນົມສົດ ເຂົ້າຈີ່ໃສ່ນົມ ໃສ່ນົມສົດບໍ່ມີຫວາ? ນົມສົດບໍ່ມີ ມີແຕ່ນົມປ໋ອງ. ເພິ່ນວ່າເພິ່ນບໍ່ມີນົມສົດ ມີແຕ່ນົມປ໋ອງ. ນົມສົດບໍ່ມີເດີ ສົດບໍ່ມີ ມີແຕ່ນົມປ໋ອງ. ນົມສົດບໍ່ຂາຍ ແຊບແຕ່ເບິດແລ້ວ. ໂອ້ ເຈົ້າ ສະບາຍດີ ເຈົ້າຊື່ຫຍັງເກາະ? ຊື່ນາງວຽງຄຳ. ມາຈາກບ້ານໃດ? ມາຈາກບ້ານດອນກອຍ ເມືອງສີສັດຕະນາກ. ເມືອງສີສັດຕະນາກບໍ່? ຈຸດປະສົງມານີ້ແມ່ນມາ ເຂົ້າຈີ່ 100 ກ້ອນ. ໂອ້ ມາຫາເຂົ້າຈີ່ 100 ກ້ອນ. ໄດ້ ໂອ້ ໄດ້ ງາມເດີ. ຂອບໃຈຫຼາຍໆ ທີ່ວ່າມີນ້ຳໃຈ. ອັນນີ້ນ້ອງເນາະ ສອງໄອ້ນ້ອງເພິ່ນສັດທາ. ເອົາ ສອງໄອ້ນ້ອງເພິ່ນ ເພິ່ນມາແຕ່ ໂພນຕ້ອງ. ບ້ານນາແກ ເຈົ້າມາແຕ່ໂພນຕ້ອງ ເພິ່ນເຈົ້າມາແຕ່ ດອນກອຍ. ດອນກອຍ. ໂອ້ ດອນກອຍຢູ່ໂພນຕ້ອງຫວາ? ໂດຍ ໂພນຕ້ອງ. ອາຫານນ້ຳດື່ມໄດ້ເດີ ນ້ຳດື່ມກັບເຂົ້າຈີ່ 100 ກ້ອນເດີ. ຂອບໃຈຫຼາຍໆ ທີ່ວ່າ ຂອບໃຈ ຂອບໃຈ ມີໃຈສັດທາເນາະ. ໄປບັດ ເຈົ້າມາຈາກບ້ານໃດເມືອງໃດ? ຈາກບ້ານໃດ? ເມືອງນາຊາຍທອງ ເມືອງນາຊາຍທອງ ບ້ານນ້ຳເຢັນ. ບ້ານຫ້ວຍນ້ຳເຢັນ. ແມ່ນແລ້ວ. ບໍ່ໄກປານໃດ. ບໍ່ໄກປານໃດ. ດຽວເພິ່ນມາມີ ບ້ານໄທຄົນຈີນ ແດ່ ຂອບຄຸນແດ່ ຂອບຄຸນ ຂອບຄຸນພ້ອມ ແມ່ນ ຂອບຄຸນພ້ອມ ບອກເພິ່ນແດ່. ຂອບຄຸນມາແຕ່ ສວນກ້າ. ບ້ານນ້ຳຊວງ. ບ້ານນ້ຳຊວງ. ເອົາ ເປັນບຸນ ທຳບຸນທຳທານນຳກັນເນາະ. ເອົາ ຂອບໃຈຫຼາຍໆ. ຫັນໄປທາງເຂົ້າຈີ່ປາເຕ້ລາວເບິ່ງບາດນີ້ນະ ເຂົ້າຈີ່ຂ່າໄຂ່ລາວ. ເຂົ້າຈີ່ ເຂົ້າຈີ່ ອັນນີ້ແມ່ນ ອັນນີ້ພວກນັກຮຽນ. ສະບາຍດີ. ນ້ອງໆມາຈາກໂຮງຮຽນໃດນີ້? ທິບພະຈັນ. ທິບພະຈັນ. ໂອ້ ໂຮງຮຽນຂອງເຈົ້າສັດທາໃຫຍ່. ໂອ້ ໂຮງຮຽນທິບພະຈັນ ບ້ານອີໄຫຼ. ບ້ານອີໄຫຼເນາະ. ແມ່ນ. ຢູ່ ມ.ໃດນະນີ້? ມ.3. ມ.3. ໜ້າຮັກດີເນາະ ເປັນໜ້າຮັກໄວ້ເດັກນ້ອຍ. ອັນນີ້ໄວ້ ເຂົາຮຽກວ່າອະໄລ? ເຂົາຮ້ອງວ່າ pre ບໍ່ແມ່ນ teenager ບໍ່? ໃກ້ໆວ່າ teenage. I don't know. ຍັງບໍ່ຮອດ ຍັງບໍ່ຮອດ ຍັງບໍ່ຮອດເທື່ອ. ໄປ ບາດນີ້ ອັນນີ້ ແຊບບໍ່? ນີ້ ເອົາ ສະບາຍດີ. ສະບາຍດີ. ມາຈາກໂຮງຮຽນໃດນີ້? ມາຈາກໂຮງຮຽນທິບພະຈັນ. ທິບພະຈັນ. ຢູ່ ມ.ໃດລະ? ມ.3. ມ.3. ໂອ້ຍ ຮຽນພາສາອັງກິດຢູ່ຫວາ? ໄດ້ຮຽນພາສາອັງກິດຢູ່ຕິ? What's your name? What is your name? My name is Lion. Lion? Lion. Lion. Can you tell us? Okay. Can you tell us a little bit why you're here? ພວກເຈົ້າມີຄວາມຮູ້ສຶກຫຍັງ ພວກເຈົ້າຈຶ່ງມາຢູ່ທີ່ນີ້? ມາຊ່ວຍວຽກເພິ່ນ ມາຊ່ວຍວຽກເພິ່ນ. ໂອ້ ຊິມາຊ່ວຍວຽກ. ໂອ້ okay. So you guys study English in the school too? ເຈົ້າຍັງເຂົ້າຮຽນພາສາອັງກິດຢູ່ໃນໂຮງຮຽນບໍ່? ແຕ່ວ່າເພິ່ນອາດຈະບໍ່ໄດ້ໃຊ້ເນາະ ກໍເລີຍບໍ່ໄດ້ເນາະ. ເປັນວິຊາ ເປັນວິຊາ. ໂອ້ ບໍ່ໄດ້ຮຽນພາສາອັງກິດຫວາ? ແລ້ວອາຈານສອນເປັນຄົນຫຍັງ? ຄົນແອຟຣິກາ. ຄົນແອຟຣິກາ. ໂອ້ ລາວ speak English ໂດຍສະເພາະບໍ່? ລາວເວົ້າພາສາລາວໄດ້ບໍ່? ບໍ່ປານໃດ. ບໍ່ປານໃດ. ເອົາ ຂອບໃຈຫຼາຍໆ. ຂອບໃຈ. ຫຼາຍ ອີໄຫຼ ອີໄຫຼບໍ່? ແມ່ນ. ອີໄຫຼເດີ. ໂອ້ ສັດທາບ້ານອີໄຫຼເຮົາມາແຮງເວີຍ. ມາຫຼາຍ ສັດທາບ້ານອີໄຫຼມາຫຼາຍ. ໃສ່ໄຂ່ ໃສ່ປາແດກເນາະ ຕົວບໍ່? ບໍ່ໄດ້ປາແດກຫວາ? ອັນນີ້ແມ່ນເຂົ້າຈີ່ ເຂົ້າໜຽວ ເຂົ້າໜຽວ ຂ່າໄຂ່ ຂ່າໄຂ່ ສຸດຍອດເລີຍນະ ສຸດຍອດເລີຍ. ສະບາຍດີປ້າ ເຈົ້າມາແຕ່ໃສນີ້? ມາແຕ່ ໂອ້ ຂອບໃຈເດີນີ້ ວັດໄຕໃຫຍ່. ຂອບໃຈ ຂອບໃຈ ໃຫ້ມືກ້ອງ. ຂອບໃຈຫຼາຍໆ. ນີ້ມາແຕ່ວັດໄຕໃຫຍ່ ກໍບໍ່ໄກ ມາໃນເມືອງວຽງຈັນ. ວັດໄຕໃຫຍ່ ສີໂຄດບໍ່? ແມ່ນແລ້ວ ແຕ່ວັດໄຕໃຫຍ່ເມືອງສີໂຄດ. ກໍບໍ່ໄກ ທາງມັນດີທຸກມື້ນີ້ ເພາະວ່າດີໃຈ ເພາະທາງບ້ານສີໄຄມັນແລ້ວ ໄປງ່າຍມາງ່າຍ. ໄປ ເອົາເລີຍ. ສະບາຍດີ. ອັນນີ້ແມ່ນຫຍັງເນາະນີ້? ນີ້ຫວາ? ແມ່ນ. ຄືກຸ້ງ ຄືກຸ້ງເຕັ້ນເວີຍເນາະ. ຍຳຜັກນອກ. ຍຳຜັກນອກ ຍຳຜັກປີ. ຂໍຖາມແດ່ ມາຈາກບ້ານໃດ? ມາຈາກຫຼັກ 20. ຫຼັກ 20. ເຈົ້າ. ໄກທີ່ສຸດ. ຫຼັກ 20. ຊາຍແດນຫວຽດນາມເລີຍ. ເຈົ້າ. ບ້ານອາຈານລິນພຸ້ນແຫຼະ. ບ້ານອາຈານລິນເພິ່ນບອກວ່າຢູ່ພຸ້ນ. ໂອ້ ຫຼັກ 20 ໄປທາງພຸ້ນຫວາ? ຫຼັກ 20 ຊາຍແດນຫວຽດນາມເລີຍ. ແມ່ນ. ໂອ້ ເພາະວ່າເຮົາເຄີຍໄປຢູ່. ໂອ້ ອັນນີ້ແມ່ນຍຳໜັງໃຊ່ຫວາ? ອັນນີ້ຍຳຜັກນອກ ຍຳໜັງ ເກືອ ໃສ່ໜັງ. ອັນນີ້ຄື ໂອ້ ເຮົານຶກວ່າ ເພິ່ນຢາກຖ່າຍຮູບ ເອົາຈັກບາດເດ້ ຊັ້ນຖ່າຍ ໃຫ້ເພິ່ນຖາມເລີຍ. ສະບາຍດີ. ເອົາ ເຈົ້າຊື່ຫຍັງລະ? ແມ່ບຸນມີ. ແມ່ບຸນມີ ມາຈາກບ້ານໃດເມືອງໃດ? ຫຼັກ 20 ມາທຳບຸນນີ້ແຫຼະ. ມາທຳບຸນ. ໂດຍ ໂດຍ. ມາເຮັດທານທຳບຸນຊ່ອຍອາຈານລິນໂດຍສະເພາະ. ດີແລ້ວ ດີແລ້ວ ກະເຈົ້າອອກ ພີ່ນ້ອງເພິ່ນ. ພີ່ນ້ອງອາຈານ. ເພາະວ່າເປັນຍ່າເພິ່ນເດ້ ເປັນຫຼານຊາຍຍ່າເພິ່ນ ເປັນຍ່າເພິ່ນ. ເຈົ້າ ຂອບໃຈຫຼາຍ. ເອົາລູກຊີ້ນບາດນີ້ ລູກຊີ້ນດູ. ສະບາຍດີ ສະບາຍດີ. ເອົາ ຂໍຖາມແດ່ ມາຈາກບ້ານໃດເມືອງໃດ? ມາຈາກເມືອງໄທຄ່ະ. ອັນນີ້ມາຈາກປະເທດໃດ? ບ້ານທີ່ເມືອງນອງ. ໂອ້ ຝັ່ງນັ້ນຫວາ? ແມ່ນ ມາຈາກ ໂອ້ ຍິນດີຕ້ອນຮັບເດີ. ຍິນດີຕ້ອນຮັບເດີ. ເພິ່ນມີໂຮງທານ ຍິນດີຕ້ອນຮັບ. ມີຂອງແບບວ່າໜ້າສົນໃຈເນາະ ມີລູກຊີ້ນ. ເຊຟມາແຕ່ໄທເດີ. ເຊຟມາແຕ່ໄທ. ເຊຟມາແຕ່ອຸດອນ ມາທຳເຝີໄທໃຫ້ເຮົາກິນ. ອຸດອນບໍ? ແມ່ນແຫຼະ. ມາຈາກອຸດອນຄ່ະ. ອໍ ດີໃຈທີ່ວ່າເຫັນໜ້າພີ່ນ້ອງຝັ່ງນັ້ນມາເນາະ. ຊີ້ແຫຼະ ຊີ້ນໄປປາມາເດີພີ່ນ້ອງ. ຟັງສອງຝັ່ງເອົາເດີ. ເຂົ້າໃຈບໍ່? ຊີ້ນໄປ ປາມາດ ຊິນໄປປາມາດ ແປວ່າຮັກແພງກັນ ແລກປ່ຽນອາຫານກັນ ຢ່າງເຈົ້າກິນໄກ່ ຂ້ອຍກິນຊີ້ນເຈົ້າ. ນັ້ນແຫຼະ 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 ເອົາ ຂອບໃຈຫຼາຍໆ. ສຳພາດ ຕອນນີ້ຄົນກໍກຳລັງເຂົ້າມາຫຼາຍຕອນນີ້ນະ ບັນຍາກາດເນາະ ແຕ່ວ່າທີ່ວ່າເຕັມໝົດ ມີຝາສອງ ສະແດງວ່າຄົນມາທົ່ວປະເທດລາວ ແລ້ວກໍທາງໃຕ້ທາງເໜືອ ແລ້ວກໍຕ່າງປະເທດກໍມາເນາະ ຕ່າງປະເທດກໍໝາຍຄວາມວ່າອີສານເຮົາເປັນສ່ວນໃຫຍ່. ຈຸດສຳຄັນແລະແມ່ນມີໂຮງທານເນາະ ແປວ່າຄົນເຮົາບໍ່ຕ້ອງໄດ້ອຶດໄດ້ຫິວ ມີນ້ຳມີໃນ ທຸກຄົນກໍພ້ອມພຽງແຫ່ໜ້າກັນຊ່ອຍ ຈັບເລັກຈັບນ້ອຍ ມັນກໍເກີດ ເສຍສັ້ນມັນກໍເກີດ. ສະບາຍດີ ສະບາຍດີ ເຈົ້າ. ອັນນີ້ແມ່ນເຈົ້າຂອງບໍລິສັດກະແລັມບໍ? ເປັນພາກສ່ວນໜຶ່ງເນາະ ຂອງໂຮງງານຜະລິດກະແລັມອັນນາເນາະ ທີ່ໄດ້ມີສ່ວນປະກອບສ່ວນ ຫຼືວ່າມາເຮັດບຸນຮ່ວມໃນມື້ນີ້ ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເປັນຕົ້ນ ຈະເປັນຂອງພະອາຈານລິນເນາະ ມາສົມທົບ ເປັນບຸນເປັນກຸສົນນຳກັນໃນມື້ນີ້. ນອກຈາກຈະມີກະແລັມແລ້ວ ເຮົາຍັງມີຖວາຍນ້ຳເນາະ ແລະ ອອກຕົນຍາດໂຍມ ສາສະນິກະຊົນທັງຫຼາຍເນາະ ທີ່ມີຈິດໃຈສັດທາເຂົ້າມາຮ່ວມເຮັດບຸນນຳກັນໃນມື້ນີ້ເນາະ ຈະມີທັງນ້ຳສົ້ມນ້ຳຫວານ ແລ້ວກະເຕົ້າຫູ້ ຫຼືວ່ານ້ຳອ້ອຍ ຈະເປັນພວກກາເຟນົມເຢັນ ຫຼືວ່ານ້ຳອື່ນໆເນາະ ຫຼາຍໆຢ່າງ ປະມານ 10 ກວ່າຢ່າງໃນມື້ນີ້ເນາະ. ກໍຖືວ່າ ເຈົ້າ ຂອບໃຈ ຂອບໃຈເດີ. ອັນນີ້ເພິ່ນອັນນ່າ ຊິບໍລິຈາກກະແລັມບັດນີ້ນະ. ນ້ອຍ ກໍຢາກລອງເບິ່ງຢູ່ ຢາກລອງເບິ່ງກະແລັມເພິ່ນເປັນຈັ່ງໃດ ຢາກລອງ ກະແລັມແດ່ ນ້ອຍ ໄປທາງພຸ້ນກະແລັມແດ່. ຢ່າງນີ້ແຫຼະ. ເອົາໃຫ້ເດັກນ້ອຍໂລດ ເອົາໃຫ້ເດັກນ້ອຍ ເດັກນ້ອຍກ່ອນ. ເອົາ ເພິ່ນເລີ່ມແຈກກະແລັມແລ້ວບັດນີ້. ເອົາກະແລັມ ເອົາ ໃຫຍ່ກິນໄດ້ຕິ ເບິ່ງເດັກນ້ອຍກິນ. ຜູ້ໃຫຍ່ກໍຢາກໄດ້ ມັນຮ້ອນໆເນາະ. ກໍມີຫຼາຍໆເນາະ ກໍຫຼາຍໆໂຮງທານທີ່ວ່າເພິ່ນຜູ້ບໍລິຈາກທີ່ວ່າໃຈບຸນ ໃຈບຸນ. ຄັນເວົ້າເລື່ອງວັດເລື່ອງວາແລ້ວ ບ້ານເຮົາຜູ້ທີ່ວ່າເຂົາເຈົ້າໄປວັດໄປວານີ້ ແປວ່າກໍ 100 ເຖິງ 100 ໃຈສັດທາ. ສາຍລົງມາເຫັນ. ຕອນນີ້ເຮົາອັນນ່າ ຖ່າຍເບິ່ງບັນຍາກາດລອບໆ ຊິເປັນວັດໃໝ່ເນາະ ກໍຮູ້ສຶກວ່າຄົນມາຫຼາຍພໍແລ້ວ. ໂຮງນີ້ແລ້ວແຕ່ມັນໂຮງທານທັງໝົດເລີຍຢູ່ຫັ້ນນະ ໂຮງທານ. ກະພິທີມອບໝາຍດິນຕອນນີ້ກໍມີຜູ້ຫຼັກຜູ້ໃຫຍ່ມາແຕ່ໃນເມືອງ ມາທຸກບ່ອນເນາະ. ເຮົາຊິພາໄປເບິ່ງວ່າລົດລາງມັນຫຼາຍປານໃດ ມາຈອດ. ທ່ານນາງຂັນກາ ຈິດຕິສັກ. ໂຮງທານກໍຍັງມີກຸບຂອງຢູ່ໃນນີ້ ແມ່ນລະບໍ່ໄດ້ຊື້ຈັກແນວຂອງໃນນີ້ເດີ ທີ່ວ່າບໍລິຈາກ. ບ່ອນຈອດລົດນີ້ກໍຫຼາຍ ບ່ອນຈອດລົດເດີ ພຸ້ນ ແມ່ນໝົດບ່ອນຈອດລົດ. ຕອນນີ້ເຮົາຊິໝູນກ້ອງໄປລອບໆເບິ່ງວ່າເປັນແນວໃດ ລົດຫຼາຍບໍ່ ຄົນມາຫຼາຍບໍ່ ເບິ່ງເດີ. ແປວ່າສະຖານທີ່ຢູ່ບ້ານນາຍາງ ເຄິ່ງກາງລະຫວ່າງບ້ານນາຍາງ ເຄິ່ງກາງຢູ່ບ້ານນາຍາງ. ສຳລັບວິດີໂອນີ້ເຮົາກໍຊິໄດ້ຢຸດພຽງເທົ່ານີ້ເນາະ ເພາະວ່າກໍເຮົາມານີ້ກໍເພື່ອວ່າມາເບິ່ງຕົວຈິງວ່າເພິ່ນມອບທີ່ດິນຕອນນີ້ ຊື່ເພິ່ນວ່າສົມບູນ ເພິ່ນເປັນນັກທຸລະກິດ ແລ້ວກໍຊິສ້າງວັດຕົວນີ້ຂຶ້ນມາໃຫ້ອາຈານອົງໜຶ່ງ ຊິມາສ້າງວັດຢູ່ນີ້ ກໍວ່າດິນຕອນນີ້ກໍວ່າ 4-5 ເຮັກຕາວ່າຊັ້ນເດ ສະຫຼຸບແລ້ວເພິ່ນເວົ້າແນວນັ້ນ. ແລ້ວມີບາງຄົນກໍວ່າມູນຄ່າປະມານ 4-5 ລ້ານໂດລາ ປະມານນັ້ນລະ 4-5 ລ້ານໂດລາ. ເອົາ ຂອບໃຈເດີພີ່ໆນ້ອງທີ່ຜູ້ຕິດຕາມເຮົາເດີ.